ມັນຢູ່ບ່ອນນີ້ຖືວ່າມີຄົບເລີຍ ມີເຂົ້າ ມີຂອງກິນຫຍັງຕ່າງເນາະ. ນີ້ພີ່ນ້ອງເອີຍ ບໍ່ຍາກລະບັດນີ້. ຢ້ານແຕ່ນ້ອງໂລກມັນກໍໄປເບິ່ງຂອງເຖົ້າ ເຖົ້າເຖົ້າໄປ ເຂົາເຮັດຫຍັງນັ້ນກໍນ້ອງເນາະ ຢູ່ນຳກວນ ພໍກິນນະ ຂັບໄປໄປ ຂອງລຸງກັບນ້ອຍ ນ້ອຍ. ລູກກໍບໍ່ໄດ້ແຊດ ສຽບ ນ້ຳມັນໃຫ້. ໂອ້ ມັນມາໄລຍະດີເດ້ ໂອ້ ໝາກກ້ວຍ ໝາກກ້ວຍ ອັນໝາກກ້ຽງມັນສົ້ມ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ມາຊື້ຂອງຢູ່ຂອງກິນເນາະ ແລ້ວກໍຈະຮຽນໃຫ້ທາງອ້າຍເຟືອງເນາະ ໄດ້ຮູ້ຈັກວ່າຂາຍເຂົ້າຂາຍນ້ຳ ແລະ ຂອງຢູ່ຂອງກິນ ມັນຢູ່ບ່ອນນີ້ຖືວ່າມີຄົບເລີຍ ມີເຂົ້າ ມີຂອງກິນຫຍັງຕ່າງເນາະ. ນີ້ພີ່ນ້ອງເອີຍ ບໍ່ຍາກລະບັດນີ້. ໂດຍ ຂອບໃຈແມ່ເດີ. ໂດຍ ພີ່ນ້ອງເອີຍເນາະ ຖືວ່າ ນີ້ມີ ມື້ນີ້ກໍຈະໄດ້ຊື້ຢູ່ ມີໝົກ ໝົກຫຍັງກໍແມ່ ໝົກຊີ້ນໝູໃສ່ ໝົກໜໍ່ໄມ້ ໝົກຊີ້ນໝູໃສ່ລ້ອກັບໝົກໜໍ່ໄມ້. ອໍ ໂດຍ ເຂົ້າຄຸກ ປີ້ງ ຂອບໃຈ ຂອບໃຈ. ໂດຍ ກໍຖືວ່າຢູ່ຕໍ່ໜ້າວັດ ວັດອັນນີ້ກໍທ່າມີໄຊບໍ ພີ່ນ້ອງເອີຍເນາະ. ນີ້ ໄປ ກັບກ່ອນເດີແມ່ເດີ. ໂດຍ ກໍຖືວ່າງ່າຍ ເພາະວ່າຮຽນໃຫ້ອ້າຍເຟືອງລາວມາແຕ່ທາງດຽວ ພີ່ນ້ອງ ບໍ່ໃຫ້ລາວຂ້າມທາງເນາະ ເພາະວ່າລາວຂ້າມທາງບໍ່ໄດ້ ໄດ້ກັບກໍໃຫ້ລາວຍ່າງແນບແບບນີ້ເອົາ ເພາະທາງນີ້ມັນຈະໂຄ້ງເຂົ້າທາງນັ້ນເລີຍເນາະ. ພີ່ນ້ອງ ງ່າຍໆກັນເລີຍ ຂອງກິນ ຂອງກິນ ຮ້ານຕັດຜົມຫຍັງກໍມີໝົດ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນອ້ອຍເດ້ນີ້ນະ. ມີແຕ່ຮ້ານໝົດພີ່ນ້ອງເນາະ. ນີ້ ຂອບໃຈເດີທາງແມ່ເພັດເນາະ ທີ່ວ່າມາສົ່ງບ່າວບຸນນຳຈົນໄດ້ຮູ້ທິດຮູ້ທາງພີ່ນ້ອງເອີຍເນາະ. ນີ້ ເຮົາຈະບໍ່ໄດ້ຂ້າມທາງເລີຍເດ້ ມານີ້ແລ້ວກໍໂຄ້ງຫັ້ນ ແລ້ວກໍເຂົ້າຫັ້ນເນາະ. ແຕ່ເຮົາກໍພັກຢູ່ຟາກຕຶກເບື້ອງນີ້ນີ້ແຫຼະ. ໄປແວ່ຊື້ໝາກໄມ້ພີ່ນ້ອງ ບາດນີ້. ເອົາ ຂາກັບໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຕ່າງເລາະພີ່ນ້ອງເອີຍ ໄປຊື້ໝາກໄມ້ນຳກັນ. ແໜມເຫຼືອງ ແໜມເຫຼືອງຜາໄຊເນາະ. ມີຮ້ານຂາຍຢາ ມີຫຍັງຕ່າງ. ວ້າວ ລົດເບັນ. ພີ່ນ້ອງເຮົາແບບ ໂອ້ ລະວັງເດີ ທາງນັ້ນມີໝາ. ໂອ້ ບໍ່ໃຫ້ລາວຂ້າມກ່ອນເນາະ ມີໝາພີ່ນ້ອງເອີຍ. ຢ້ານ ເຮົາຢູ່ບ້ານນອກແລ້ວມາຢູ່ໃນເມືອງພີ່ນ້ອງ ຢູ່ໃນເມືອງກະຮູ້ສຶກວ່າສະດວກສະບາຍຫຼາຍຢ່າງເນາະ ມີສິ່ງທີ່ອຳນວຍຄວາມສະດວກຫຼາຍຢ່າງ ໄດ້ເປີດຫູເປີດຕາພີ່ນ້ອງເອີຍ ໄດ້ເຫັນຫຼາກຫຼາຍຢ່າງ. ແຕ່ແລ້ວມັນກະບໍ່ທໍ່ບ້ານເຮົາພີ່ນ້ອງເອີຍ. ໂອ້ ເປັນແນວນີ້ພີ່ນ້ອງ ເຂົາຕ້ອງເລື່ອງເຮົາ ຢ່າໄປໂທດເຂົາພີ່ນ້ອງເອີຍ. ຂະໜາດບ່າວບຸນນຳມາບໍ່ຮອດອາທິດນະ ກໍຕ້ອງຄຶດຮອດບ້ານພີ່ນ້ອງເອີຍເນາະ ຄຶດຮອດບ້ານ ຢາກກັບບ້ານ. ສົງສານບ່າວເຟືອງຢູ່ພີ່ນ້ອງເອີຍ ສົງສານສາວລີຢູ່. ແຕ່ວ່າສາວລີນີ້ຢູ່ໃສກໍຢູ່ໄດ້ພີ່ນ້ອງ ຖ້າມີບ່າວບຸນນຳ ແລ້ວກໍທາງບ່າວເຟືອງເນາະ ເພາະວ່າລາວເຊື່ອໝັ້ນ ແລ້ວກໍໄວ້ໃຈເນາະ. ຍ່າງສະບາຍເລີຍພີ່ນ້ອງ. ໂອ້ ຂອງກິນບໍ່ອຶດບໍ່ຢາກບາດນີ້ ທ້ອງແຫ້ງເລີຍ. ເອົາແບບກິນຂອງກິນຢູ່ບ້ານເຮົາເລີຍ. ຄ່ຳນີ້ຖືກຢູ່ເທົ່າໃດ 60 ປາຍເນາະ 65 ຄ່ຳນີ້ໂອເຄຢູ່. ເຂົ້າໂລໜຶ່ງ 30 ພີ່ນ້ອງເອີຍ ໂລໜຶ່ງ 30 ພັນ. ຕາມພາທຸກຄົນມາເລາະມາທ່ຽວນຳກັນເດ້ນີ້ພີ່ນ້ອງ ທ່ຽວນະຄອນຫຼວງວຽງຈັນນຳກັນເນາະ. ແວ່ຊື້ໝາກໄມ້ບາດນີ້. ໄອ້ເຟືອງມາແຕ່ເຮືອນເຮົາ ລາວຍ່າງຕາມແຄມຫັ້ນ ເພາະມີທາງມາຕາມແຄມນີ້ພີ່ນ້ອງເອີຍເນາະ. ຊື້ໝາກໄມ້ໄປກິນກ່ອນບາດນີ້. ຢູ່ໃກ້ໆ ນິດໜຶ່ງພີ່ນ້ອງເອີຍເນາະ ຂ້າມແຕ່ວົງວຽນດຽວໜຶ່ງ. ມີຫຍັງແດ່? ເບິ່ງບາດ ໂດຍ ໝາກໝີ່ ລູກຢາກກິນອັນນີ້ແມ່ ໝາກນັດນີ້. ນັດ. ໂດຍ ອັນນີ້ຍັງຂາຍຢູ່ນະ ແບບ ເອົາເທົ່ານັ້ນຫວາ ເອົາເທົ່ານັ້ນຫວາ. ແບບອັນເຮັດ ສົມມຸດວ່າປອກແລ້ວ ພວກລູກບໍ່ມີອັນນັ້ນ. ປອກແລ້ວ ແລ້ວປອກໃຫ້ເພິ່ນໜຶ່ງກໍໄດ້. ໂດຍ ດຽວ ປອກ ໂດຍ ເອົາໜ່ວຍໜຶ່ງໃຫ້ລູກເດີ ປອກໃຫ້ລູກເດີ. ໂດຍ ອາໂລ ໂດຍ ໄປວຽງອັນໄດ້ສາມມື້ນີ້ແຫຼະ ໂອ້. ອັນນັ້ນອ້າຍ ໂອ້ຍ ຖືກຕົວະຊ້ຳມື້ນີ້ນະ ໄດ້ແລ້ວໂອນເງິນໃຫ້ເຂົາ ໂອນເງິນໃຫ້ແລ້ວ ແລ້ວມັນບໍ່ໂທບໍ່ສົ່ງຫຍັງເລີຍ ຖືກຕົວະເລີຍເນາະ. ກໍເລີຍວ່າ ຊັ້ນກະຊິບໍ່ໄດ້ພັກເທື່ອແຫຼະ ຊິໄດ້ຢູ່ນີ້ກ່ອນ ຢູ່ນຳໂຮງໝໍນີ້ແຫຼະກ່ອນຫັ້ນນະ. ອ້າຍຢູ່ຊັ້ນນະ? ໂອ້ ເນີ ໂດຍ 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 ຂອບໃຈຫຼາຍ ໂດຍ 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 ເນີ ໂດຍ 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 ໂດຍ. ຖືວ່າຕອນນີ້ອີ່ແມ່ເຮົາກະໄດ້ຜ່າໃຫ້ພີ່ນ້ອງ ປອກໃຫ້ເນາະ ເພາະວ່າເຮົາກະບໍ່ມີມີດບໍ່ມີພ້າເດ້ພີ່ນ້ອງເອີຍ. ຂໍຄວາມຊ່ວຍເຫຼືອອີ່ແມ່ ແມ່ເພິ່ນກະປາດໃຫ້ ແລ້ວກະຈະ ໂອ້ ແມ່ ອັນ ຄົນເກີດລູກໃໝ່ກິນໄດ້ບໍ່ແມ່ ຄືໝາກນັດນີ້? ຮະ? ຄົນເກີດລູກໃໝ່ກິນໄດ້ບໍ່? ບໍ່ໄດ້ດອກເນາະ ເນາະ ບໍ່ກິນແລ້ວເນາະ. ໂດຍ ໂດຍ ແມ່ນແຫຼະ ຢ້ານລູກເຈັບທ້ອງເນາະ. ແມ່ນໆ ພີ່ນ້ອງ ພີ່ນ້ອງ ບ່າວນຳຈ່າຍເງິນກ່ອນເນາະ ແລ້ວກໍກັບພຸ້ນແຫຼະພີ່ນ້ອງເອີຍ ໄປພົບກັນຫັ້ນເນາະ. ນີ້ ອັນກະທາງເຂົ້າຫັ້ນເດ້ ນີ້ເຮົາກໍຢູ່ກອງບ່ອນອັນເຄນຫັ້ນແຫຼະພີ່ນ້ອງເອີຍ. ໂອເຄ ພີ່ນ້ອງ ກຽມກິນເຂົ້າກັນ. ໂອ້ ອາຕູແດ່ ອ້າຍເຟືອງ ອາຕູ ພີ່ນ້ອງເອີຍ ໄປເນາະ ກຽມກິນເຂົ້າ ມາ ກິນເຂົ້ານຳກັນ ພີ່ນ້ອງເອີຍເນາະ. ກິນເຂົ້າສາວລີເອີຍ. ເບິ່ງອັນໝາກນັດນີ້ ນ້ອງລີບໍ່ຕ້ອງກິນເດີ ເຈັບທ້ອງ ລູກເຈັບທ້ອງເດີ. ນີ້ອັນຂອງກິນປອກໄດ້ຫຼາຍຕົວະ ຂອງແຮງເທົ່ານັ້ນ. ຊັ້ນບໍ່ ອ້າຍກິນກ່ອນລະ ດຽວຈະໃຫ້ອ້າຍເຟືອງມັນເນາະ ກິນຫຼັງເນາະ. ພີ່ນ້ອງກິນເຂົ້ານຳກັນເນາະ ເດີ ອັນນີ້ກິນກ່ອນ ຈົກໄວ້ນະເດີ. ໂອ້ ບານເນາະ ເດີ ຢ່າອົດເດີ ລົດຊາດເປັນເດືອນ 2 ເດືອນ ແຕ່ ເປັນມັນດີ ປະມານບໍ່ເກີນ 3 ເດືອນ ຖ້າເພິ່ນວ່າ ບ້າຊິເດືອນໜຶ່ງ ບໍ່ໄດ້ເລື່ອງ ເພິ່ນເມືອ ບໍ່ມີດອກແຜນນີ້ ເພາະເຮົາຈະເບັດຂຶ້ນ ເບັດຂຶ້ນເດ້ເນາະ ແຕ່ມັນອາທິດໜຶ່ງ ເດືອນໜຶ່ງ ຄືເພິ່ນວ່າເດ້ເນາະ ກັບ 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 ຂອບຄຸນນຳລະ ຢ້ານແຕ່ນ້ອງໂລກມັນບໍ່ໄປເບິ່ງເຖົ້າ ເຖົ້າເມືອ ຕໍ່ໄປ ເຂົາເຮັດຫຍັງນັ້ນບໍ່ນ້ອງເນາະ ຢູ່ເຮືອນກວ້າງ ພໍກິນຫຍັງກໍໄປໄດ້ ບໍ່ນຸ່ງກໍໄປໄດ້ ເລື່ອງຫຍັງນັ້ນເນາະ ວ່າແຕ່ເຂົາກໍຊິບໍ່ເບິ່ງກັນເນາະ ເມືອກໍຄືບອກລະ ເອີ ບອກລະ ມື້ນັ້ນເຮົາຊິສອນອ້າຍປາເດ້ ຍ່າງໄປ ໄປຊື້ເຄື່ອງຫັ້ນ ຍ່າງໄປມາ ແລ້ວບໍ່ຂ້າມທາງເລີຍ ໄປແຕ່ ທາງຕົວນີ້ນີ້ ທາງໄປຊື້ແລ້ວກໍມາລຽບໆເຄິ່ງທາງເລີຍ ບໍ່ຕ້ອງຂ້າມ ພໍດີອັນຂອງກິນນີ້ຢູ່ບ່ອນນີ້ ທາງນ້ອຍຫັ້ນຕິ ມັນມີທາງນ້ອຍກໍບໍ່ ມັນທາງປະຕູເຂົ້າຊື່ ເອີ ເຂົ້າອົງການເຂົາ ກໍໄປບໍ່ຮອດຫັ້ນ ເຂົາອຸ້ນເນາະ ດີເນາະ. ມັນຢາກນົມແປ້ງ ຜົນງານ ຜົນງານບັກໄລ ແຕ່ອາຕື່ນ ເນາະ ຄົນກິນມັນແຂງແຮງກໍ ມັນບໍ່ໄດ້ ອອກ ໃຫ້ປວດຈະໄດ້ ບາ 3 ເດືອນສັກເທື່ອໜຶ່ງເລີຍ ຄຸມເນາະ 3 ເດືອນກໍ ເດືອນ 6 ສັກ ເດືອນ 9 ສັກ. ເຮົາບໍ່ເຄີຍ ບໍ່ເຄີຍ ບໍ່ລືມ ບາງຄົນຊາເຂົາ ເລື່ອງວ່າ ເຮົາມາຈັບຫຼານຕົວເອງ ເກີດມາຕົວເອງ ງອມຈັບ ປະມານ ເກີດ ມັນຍາກແຕ່ສ່ຳນີ້ລະ ແມ່ມັນສ່ຳບຸນມີນະ ມັນງ່າຍ ມັນບໍ່ມີ ເປັນການກຽດແລ້ວເດ້ ເປັນຍົວຂອງຊາຍ ເຈົ້າ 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 ການກຽດລະ ເອີ ເນາະ ນາໂຕຄົນນີ້ເນາະ ສາມີເກີນເນາະ ຄົນສະຫຼາດເລີຍມານີ້ ເອົາພາສາສະຫຼຸບ ເຄື່ອງຈັກປົນມັນກໍເອົາກະແຈມາ ກະຕິຫັ້ນກະຕິໄຂ່ເຂົ້າໄດ້ ນ້ອງພາມາໄປຍ່າງຕົງນີ້ໄປກັດເດ ຮ້ອງເພງຄືກັນ ຈັບໄມຮ້ອງເພງແດ່ ຟ້ອນແດ່ ເກັ່ງຫຼາຍຢ່າງ. ແບ ມັນເປັນຫຍັງກໍຍອມກາບນັ້ນ ເອົາ ພັກ ມີແຕ່ພວກເຈົ້າມັນປູກກໍໄດ້ ເອົາຫຼາຍຄົນກໍບໍ່ລອດເນາະ ສາມ ແລ້ວກໍສອງ ໜຶ່ງ ໜຶ່ງ ສາຍໜຶ່ງ ເອົາລາວ ປັກ ເພາະວ່າ ໜຶ່ງ ໜຶ່ງ ກໍ ໃສ່ນ້ອງເພັດຜູ້ໜຶ່ງ ບຸນມີຜູ້ໜຶ່ງ ເອົາຂຶ້ນ ເອົາຂຶ້ນປະມານສອງຄົນ ໜຶ່ງ ໜຶ່ງ ສາຍ ກໍ ເອົາຫຼາຍ ບັດບໍ່ມີເງິນມີຄຳນະ ສາຍແຮງຫາຍຕົວນີ້ ຂາດອກ ບາດ ຄຳ ແອບ ມາ ເທມາ ເອົາ ເປັນກຳຈອມຍຸດນ້ອຍ ຈອມຍຸດນ້ອຍ ຈອມຍຸດນ້ອຍ ລູກກໍບໍ່ໄດ້ແຊດ ສຽບ ນ້ຳມັນໃຫ້ ໂອ້ ມັນມາແລ້ວນີ້ ດີເດ້ ຍັງບໍ່ ໂອ້ ລາ ເຮັດລາ ປ້ອນກັນແຫຼະ ມັນນີ້ລະ ບອກ ອະໄລກໍລັອກ ລັອກ ລັອກ ອະໄລກໍລັອກ ລັອກ ມັນຕິດຕົວມາ ຕິດຕົວມາ ເດັດຍອດອັນນັ້ນນີ້ ຍອດອັນນີ້ນະ ລອກລອກເຮືອນລາວໄປເຮຍມາທີ່ລອກລອກລອກ ແນມຊ້ຳ ແມ່ນ ມັນມີເນື້ອນີ້ແຫຼະ ຍາມແມ່ນຕິດຢາຢ່າງນັ້ນນີ້ແຫຼະ. ໝາກແກ້ວບໍ່ຕ້ອງກິນເດີ ກິນ ມັນກິນເອງ ໝາກກ້ວຍ ເຈັບທ້ອງ ປວດ ປວດ ໝາກກ້ວຍ ໝາກກ້ວຍ ອັນໝາກກ້ຽງມັນສົ້ມ ລູກຕິດທ້ອງ ລູກຂີ້ໄຫ້ ລູກຂີ້ໄຫ້ ລູກນົວ ນົວ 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 ນ້ຳຍາມເຢັນກໍຕ້ອງກິນນະ ຢາກກິນນ້ຳ ຕົ້ມ ກິນນ້ຳອຸ່ນກໍຕ້ອງກິນນ້ຳຕົ້ມຢາ ນ້ຳເຢັນກິນແລ້ວມັນທັນ ກິນຂອງນ້ຳດີ ທີນີ້ເລືອດບໍ່ອອກກໍຕິດ ເອົາລູກ ໄປເອົາກິນນ້ຳອຸ່ນເດີ ກິນນ້ຳຕົ້ມຫັ້ນ ໃນໝໍ້ອັນນີ້ຕົ້ມກິນສະເໝີເອົາເລີຍ ແມ່ນ ໝໍ້ ບາງທີແຫຼະ ບໍ່ໄດ້ອາບນ້ຳຮ້ອນຈັກບາດ ຂ້າງໄຟກໍບໍ່ໄດ້ຂ້າງ ໂອ້ ລາວເມົາ ບໍ່ໄດ້ໄປໃສແຫຼະ ນະ ຂ້າງໄຟ ໝົດມື້ໝົດເວັນໝົດຄືນນະ. ອັນນີ້ບໍ່ໄດ້ຂ້າງໄຟຂ້າງຫຍັງ ຄັນບໍ່ໄດ້ມາພີ້ກໍຈະຂ້າງໄຟ ໂອ້ ແມ່ນແຫຼະ ຢາກເດີເອີຍ ຂໍແນວນີ້ ເດີ ອີລູ ມາອີລູ ອີລູ. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ກໍຊິໄດ້ຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.